ຍດີ ມື້ນີ້ດີຊິພາທຸກຄົນໄປກິນກວຍຕຽວເດີ ໄປກິນກວຍຕຽວອີກລະພີ່ນ້ອງ ໄປກິນກວຍຕຽວຮ້ານຍາຍລົດຄືເກົ່າ. ຕອນນີ້ຮູ້ລະເດີວ່າມັກເສັ້ນອີ່ຫຍັງ ມັກເສັ້ນບະໝີ່ເຫຼືອງ ຫຼືວ່າໝີ່ເຫຼືອງທຸກຄົນ. ກິນມາຫຼາຍແບບຫຼາຍເສັ້ນຈົນຮູ້ວ່າຕົວເອງມັກແບບໃດ. ມາເດີ ມາເດີ ມາກິນນຳກັນເດີ. ສິ່ງທີ່ມັກອີກຢ່າງໜຶ່ງກໍຄືແຄບໝູນີ້ລະທຸກຄົນ. ໄປກິນກວຍຕຽວຍາມໃດກໍບໍ່ເຄີຍໄດ້ວ່າຊິບໍ່ກິນແຄບໝູ. ຊິອອກມາຄລິບໃດກໍຕາມ ຖ້າຮ້ານໃດມີແຄບໝູກໍຕ້ອງໄດ້ກິນແຄບໝູແຫຼະທຸກຄົນ. ມື້ນີ້ຕັ້ງໃຈວ່າຊິກິນແບບເຜັດໆ ທຸກຄົນເອີຍ. ຄິດຢາກກວຍຕຽວແຕ່ເຊົ້າ ຄິດມາແລ້ວກໍແບບວ່າ ຢາກສົດກວຍຕຽວຮ້ອນໆ ເຜັດໆ ແລະ ມີຜັກພ້ອມເດີທຸກຄົນ. ມີໝາກພິກຈ້ຳກະປິອີກ. ຮ້ານໃດທີ່ມີຄົບແບບນີ້ ໂອ້ ທຸກຄົນເອີຍ ບອກວ່າສຸດຍອດຂອງກວຍຕຽວເລີຍນະ. ມາເດີ ມາເດີທຸກຄົນ ມາກິນນຳກັນ. ກັດພິກຄຳແລກໄປ ບອກເລີຍວ່າເຜັດແຮງ. ໝາກພິກເປັນແບບໝາກພິກຂີ້ໜູນະທຸກຄົນ ເມັດຂາວໆ ແຕ່ວ່າເຜັດໆນະ. ເບິ່ງຄືຊິອ່ອນ ແຕ່ວ່າມັນແກ່ ມັນເຜັດແຮງຫັ້ນນະ. ໂອ້ຍ ມື້ນີ້ມາກິນແຕ່ເຊົ້າເນາະ ກໍເລີຍມີຜັກຄົບທຸກຢ່າງເລີຍ ມີທຸກຢ່າງທີ່ເຮົາຕ້ອງການ. ປົກກະຕິແລ້ວມາກິນລອບບ່າຍເນາະ ຖ້າເຮົາມາລອບບ່າຍກໍຊິບໍ່ທັນຜັກ ບໍ່ທັນໝາກພິກທີ່ເຮົາຕ້ອງການຫັ້ນນະ. ລູກຄ້າເພິ່ນກໍຫຼາຍວ່າຊັ້ນຊະ. ມາກິນເຊົ້າໆແບບນີ້ໄດ້ທັນທຸກຢ່າງ ມີທຸກຢ່າງ ຜັກກໍແບບມີສະຫຼັດ ມີຫອມ ມີໝາກຖົ່ວ ມີຖົ່ວງອກ ຄົບທຸກຢ່າງທີ່ເຮົາຕ້ອງການ. ກິນໄປກິນມານ້ຳຕາແຕກຢູ່ເຈົ້າເອີຍ ຄວາມວ່າເຜັດ. ກໍເປັນຄົນມັກກິນເຜັດຢູ່ໃດ໋ ແຕ່ວ່າເວລາກິນເຜັດນີ້ ໂອ້ຍ ມັນສູ້ບໍ່ໄດ້ນະ ແຕ່ກີ້ຫັ້ນກິນໄດ້ຢູ່. ຄລິບນີ້ວ່າຊິເວົ້າເລື່ອງກິນກະປິເນາະທຸກຄົນເນາະ ເຫັນເຂົາແຊກັນຫຼາຍໆ ທີ່ວ່າອັນຄົນລາວເຂົາກິນກະປິຫັ້ນນະທຸກຄົນ ເອົາໝາກພິກໄປຈິ້ມກະປິ ແລ້ວກໍກັດ ກັດແລ້ວກໍໄປປົງໃສ່ກະປຸກກະປິຄືນ. ໂອ້ຍ ທຸກຄົນເອີຍ ເຫັນແລ້ວລາວກໍແບບວ່າບໍ່ຢາກເລີຍ ເຂົາກໍເລີຍວ່າລົນນະລົງກັນບໍ່ໃຫ້ກິນກະປິແບບນັ້ນ. ວິທີກິນທີ່ຖືກຕ້ອງກໍຄືຕັກອອກມາແບບນີ້ນີ້ແຫຼະທຸກຄົນ ເຫັນບໍ່? ດີຕັກແລ້ວກໍເອົາຜັກນີ້ມາຈ້ຳມາຈິ້ມກິນ.